ທາງຍາປູເພິ່ນອັດກິນ ອັດເຄືອເຂົ້າຫໍ່ຄົມໆ ກິນໄດ້ເສີຍນີ້ພີ່ນ້ອງ. ແມ່ອອກແມ່ຕົ້ນເຮົາ ມັນດີຫຍັງແດ່ນີ້? ມັນດີຫຍັງແດ່? ຕ້ານໄຂ້. ຮະ? ຕ້ານໄຂ້ຍຸງ. ໂອ້ ຕ້ານໄຂ້ຍຸງ. ບໍ່ຄົມຈັກດີ້ບໍ່ນີ້ນະ? ຫວານ. ໂອ້ຍ ເຄືອເຂົ້າຫໍ່ ເຄືອເຂົ້າຫໍ່ຫວານ. ບ້ານຫົວມ່ວງມັນບໍ່ຄືບ້ານອື່ນ ບ້ານອື່ນຄົມ. ແມ່ນແນວນັ້ນບໍ່? ມັນແມ່ນເຄືອເຂົ້າຫໍ່ຢູ່ບໍ່ຊະນີ້? ເຄືອເຂົ້າຫໍ່. ເບິ່ງນີ້ ເບິ່ງໃບມັນແມ່ນບໍ່? ໂອ້ ເຄືອເຂົ້າຫໍ່. ໂອ້ ຢາກມາຕົ້ມກິນກໍໄດ້. ຕົ້ມກິນເປັນຢາ ແກ້ໂລກຕ່າງໆ ແກ້ເຈັບ ແກ້ໄຂ້ ໄຂ້ຍຸງ. ໂດຍ. ແກ້ໄດ້ ກິນສະບາຍ. ຫວານ ບໍ່ຕ້ອງຈ້ຳເກືອ ບໍ່ຕ້ອງຈ້ຳນ້ຳຕານດອກ. ບາງເທື່ອກໍຊິເປັນນຳແຕ່ລະຄົນບໍ່ຈັກເນາະ. ມັນຈັ່ງຄືຍາປູກິນຄືບໍ່ຄົມນີ້ນະ. ອັນນີ້ມັນຂຶ້ນກັບທຸກຄົນກິນໄດ້. ແມ່ນ. ຫວານຄູ່ຄົນ. ແມ່ນ ຮະ? ຫວານຄູ່ຄົນ. ເຂົາຜູ້ໃດມັນວ່າ ໂອ້ຍ ຂົມໆ ມັນຜູ້ນັ້ນບໍ່ຢາກ. ຄັນຜູ້ຢາກມັນຫວານ. ໂອ້ຍ ຂ້ານ້ອຍນີ້ຍັງບໍ່ທັນຮອດຈັບພຸ້ນແຫຼະ ຢ້ານຂົມຮອດມືພຸ້ນແຫຼະ. ໄດ້ຍິນວ່າມັນອັນ ມັນຂົມກໍເລີຍຮອດບໍ່ບາຍ. ເປັນນຳຫົວທຽນມັນບໍ່ບິດ? ອ້າວ ຮອດແນວນັ້ນບໍ່? ຈັກຕາຍຍ້ອນໜ່ວຍໜຶ່ງ ພີ່ນ້ອງເອີຍ ຕັດ. ກະວ່າໃຫ້ລຽບຮ້ອຍມື້ນີ້ແຫຼະ ສະຖານທີ່ນີ້. ຍາມວຽກຍາມງານຈັກຊິເຮັດເທົ່າໃດ ຍາມໄຮ່ຍາມນາ. ເອົາ ແລ້ວກະແປງບ່ອນສະຖານທີ່ຊິ ອັນນ່າ ບ່ອນຊິມາ ອັນ ບ່ອນເຮັດ ບ່ອນຖວາຍພະເພີງສົບຂອງຄຸນແມ່ຂາວນີ້. ໂອ້ ຄິດຢາກລອງເບິ່ງຢູ່. ບໍ່ນາ ຕ້ອງ ມັນຊິເປັນນຳສຸຂະພາບຄົນນີ້ອັນໜຶ່ງນະ ຄັນວ່າຍານະ ຮະ? ແມ່ນ ມັນຊິເປັນຄືກັນກັບອັນນັ້ນເດ້ ຍາ ຍິນບໍ່ ຍາປູ ຄືກັນກັບອັນໝາກຫອຍຄັນນະ. ລາງຄົນນີ້ບໍ່ກິນໃດ ລາງຄົນແບບແພ້. ລາງຄົນພັດວ່າແຕ່ລົງໄປ ໂອ້ຍ ປືນໝົດ. ຄືຂ້ານ້ອຍນີ້ພັດສູ້ໄດ້ ໝາກຫອຍຄັນນີ້ບໍ່ເປັນຫຍັງ. ອັນນີ້ມັນຍັງບໍ່ເຄີຍກິນ ແຕ່ກີ້ກິນມື້ລະຂໍ້ ມື້ລະຂໍ້. ມື້ລະຂໍ້ ມື້ວ່າມັນ ຕອນນັ້ນມັນກໍສຸຂະພາບມັນກໍບໍ່ສະບາຍ. ຫາກບໍ່ທັນໄດ້ກິນເບິ່ງຈັກເທື່ອ ຄິດ ໄດ້ຍິນໝູ່ເວົ້າວ່າມັນຂົມແລ້ວຮອດບໍ່ບາຍພຸ້ນແຫຼະ. ມັກໄຂ້ຍຸງ. ພວກໄຂ້ຍຸງໄຂ້ຫຍັງນີ້ແຫຼະເນາະ. ເພາະວ່າ ລອງເບິ່ງກວ່າ ວ່າຈະກິນເບິ່ງດູ ເຄືອເຂົ້າຫໍ່. ເຈົ້າກິນໄປກໍ